ນາຍົກລັດຖະມົນຕີເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງທ່າແຕງ ແຂວງເຊກອງ. ວັນທີ 9 ມີນາ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີພ້ອມຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງທ່າແຕງ ແຂວງເຊກອງ ໂດຍການຕ້ອນຮັບຂອງທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ ພ້ອມດ້ວຍຄະນະນຳແຂວງ. ການເຄື່ອນໄຫວເຮັດວຽກຄັ້ງນີ້, ທ່ານ ສອນໄຊ ສີພັນດອນ ໄດ້ເຄື່ອນໄຫວຢ້ຽມຢາມບໍລິສັດປຸງແຕ່ງວາຍ ແລະ ໂຮງງານແປ້ງມັນຕົ້ນ, ພ້ອມໃຫ້ຄຳແນະນຳເອົາໃຈໃສ່ຊຸກຍູ້ ແລະ ຈັດສັນເນື້ອທີ່ການຜະລິດມັນຕົ້ນຂອງປະຊາຊົນ, ລວມເຖິງການສະໜອງແນວພັນ, ການຄ້ຳປະກັນລາຄາ, ການຊອກຕະຫຼາດຮອງຮັບ, ໃຫ້ຄົ້ນຄວ້າສ້າງພະລັງງານໄຟຟ້າແສງຕາເວັນ. ທັງນີ້ ກໍເພື່ອແກ້ໄຂຄວາມຫຍຸ້ງຍາກຂອງປະຊາຊົນໃຫ້ໄດ້ຕາມເປົ້າໝາຍແຜນການທີ່ວາງໄວ້. ຄຽງຄູ່ກັນນີ້ ແມ່ນໃຫ້ອະນຸລັກຮັກສາປ່າໄມ້, ບໍ່ໃຫ້ບຸກລຸກເຂດປ່າປ້ອງກັນ, ປ່າສະຫງວນ, ເພື່ອປະຕິບັດຕາມທິດສີຂຽວຂອງລັດຖະບານ, ກໍຄືຮັກສາປ່າໄມ້ໃຫ້ໄດ້ກວມເຖິງ 70% ຂອງພື້ນທີ່ໃນທົ່ວປະເທດ.